ະບາຍດີ. ອໍ ໂຕ ຈຳຂ້ອຍໄດ້ບໍ່? ໂອ້ ເກືອບລືມເລີຍ. ເກືອບລືມ. ແມ່ນ. ບໍ່ໄດ້ເຫັນກັນແຕ່ດົນແລ້ວບໍ່? ແມ່ນໆ. ຂອງມາຍາມໃດກໍບໍ່ເຫັນ ມາຍາມໃດກໍບໍ່ເຫັນ. ໂອ້ ບໍ່ໄດ້ຢູ່. ໄປໃສອັນນັ້ນຄືບໍ່ຢູ່? ມາແຕ່ໝູນປ່າໝູນດົງພຸ້ນແຫຼະ. ມາແຕ່ໝູນປ່າໝູນດົງ. ໃສ່ເສື້ອນະກວ່າ. ໂອ້ ມີຫຍັງເຮັດຄືລາຍຄຳຂາຍຢູ່ນີ້ນະ? ໂອ້ ແມ່ມົດ ແມ່ມົດແດງ. ແມ່ນໆ. ມາແຕ່ແມ່ມົດແດງ. ແມ່ນ. ຫຼາຍໆບໍ່? ໂອ້ ໄດ້ໜ້ອຍໜຶ່ງ. ຂາຍແລ້ວ. ໄປສົ່ງໃຫ້ເຂົາ. ເອົາລົງມາເບິ່ງດູກະຕ່າຫຍັງ ອັນນີ້ຄືວ່າແມ່ມົດແດງເຕັມຢູ່ນະ. ໂອ້ຍ ແມ່ມັນໄດ້ຊື້. ເອົາລົງມາເບິ່ງດູ. ມັນບໍ່ມີໄຂ່. ເຮີ້ຍ ໃສ່ໃສ? ໂອ້ ປັດຈຸບັນນີ້ຫະ ເຮັດອາຊີບແຍ່ໄຂ່ມົດແດງບໍ່? ແມ່ນ ໆ. ໄປແຍ່ທາງໃດແຕ່ລະມື້? ໂອ້ຍ ເຮົາ ແຖວປ່າດົງພຸ້ນແຫຼະ. ປໍ ຜົມຄືຍາວແທ້ນີ້ຫະ. ປ່າດົງ. ບໍ່ໄດ້ຕັດບໍ່ດຽວນີ້ນະ? ຍັງໆ. ເປັນຈັ່ງໃດຈັ່ງວ່າບໍ່ຕັດ? ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະເປັນບັນຍາກາດຍາມແລງໆເດີພີ່ນ້ອງເອີຍ. ກະພໍດີວ່າບ່າວແອນຜ່ານມາແຕ່ວຽກທາງນີ້ເນາະພີ່ນ້ອງເນາະ, ກະເລີຍຈະມາອັບເດດທາງບ່າວຊິງໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນເນາະ. ເຊິ່ງແມ່ນວ່າບ່າວແອນຜ່ານມາມື້ກ່ອນໆນະ ວ່າຈະອັບເດດບ່າວຊິງໃຫ້ FC ເບິ່ງເນາະ, ແຕ່ກະບໍ່ເຫັນລາວຫັ້ນແຫຼະ. ແຕ່ມື້ນີ້ວ່າຜ່ານມາມັນເປັນຊ່ວງຄ່ຳໆຫັ້ນນະພີ່ນ້ອງເອີຍ ກໍເລີຍວ່າຊິອັບເດດໃຫ້ເບິ່ງ. ຖ້າວ່າເຫັນແລ້ວກະຈະອັບເດດໃຫ້ເບິ່ງເນາະ, ຖ້າວ່າບໍ່ເຫັນກະຄົງຈະບໍ່ໄດ້ອັບເດດໃຫ້ເບິ່ງຫັ້ນແຫຼະນະພີ່ນ້ອງເນາະ. ນີ້ແຫຼະເນາະພີ່ນ້ອງ ໜອງນ້ຳບ່ອນທີ່ບ່າວຊິງເຄີຍອາບເຄີຍໃຊ້ນັ້ນແຫຼະເນາະ. ທາງໜ້າລາວນັ້ນໜ້າຈະເປັນໂຊນກະທ່ອມລາວ. ດຽວຈະອັບເດດໃຫ້ເບິ່ງກ່ອນພີ່ນ້ອງເອີຍ ວ່າລາວຢູ່ບໍ່ ຫຼືວ່າຈັ່ງໃດເນາະ. ຖ້າວ່າລາວຢູ່ກະນີ້ແຫຼະ ຈະອັບເດດໃຫ້ເບິ່ງເນາະ. ບໍ່ຮູ້ວ່າຢູ່ຫຼືບໍ່ຢູ່ເດີພີ່ນ້ອງເອີຍ. ຖ້າຢູ່ກະຄົງຈະໄດ້ເຫັນລາວເນາະ, ຖ້າບໍ່ຢູ່ກະຄົງຈະບໍ່ເຫັນນັ້ນແຫຼະ ເວົ້າງ່າຍໆກະໄດ້ເນາະ. ນີ້ ເຫັນກະຕ່າມົດແດງເດ້ພີ່ນ້ອງເອີຍ. ບ່າວຊິງ ບ່າວຊິງ ຢູ່ບໍ່? ຢູ່ບໍ່? ອໍ ໂຕ ຈຳຂ້ອຍໄດ້ບໍ່? ໂອ້ ເກືອບລືມເລີຍ. ເກືອບລືມ. ແມ່ນ. ບໍ່ໄດ້ເຫັນກັນແຕ່ດົນແລ້ວບໍ່? ແມ່ນໆ. ຂອງມາຍາມໃດກໍບໍ່ເຫັນ ມາຍາມໃດກໍບໍ່ເຫັນ. ໂອ້ ບໍ່ໄດ້ຢູ່. ໄປໃສອັນນັ້ນຄືບໍ່ຢູ່? ມາແຕ່ໝູນປ່າໝູນດົງພຸ້ນແຫຼະ. ມາແຕ່ໝູນປ່າໝູນດົງ. ແມ່ນ. ໃສ່ເສື້ອນະກວ່າ. ໂອ້ ມີຫຍັງເຮັດຄືລາຍຄຳຂາຍຢູ່ນີ້ນະ? ໂອ້ ແມ່ມົດ ແມ່ມົດແດງ. ແມ່ນໆ. ມາແຕ່ແມ່ມົດແດງ. ແມ່ນ. ຫຼາຍໆບໍ່? ໂອ້ ໄດ້ໜ້ອຍໜຶ່ງ. ຂາຍແລ້ວ. ໄປສົ່ງໃຫ້ເຂົາ. ເອົາລົງມາເບິ່ງດູກະຕ່າຫຍັງ ອັນນີ້ຄືວ່າແມ່ມົດແດງເຕັມຢູ່ນະ. ໂອ້ຍ ແມ່ມັນໄດ້ຊື້. ເອົາລົງມາເບິ່ງດູ. ມັນບໍ່ມີໄຂ່. ເຮີ້ຍ ໃສ່ໃສ? ໂອ້ ປັດຈຸບັນນີ້ຫະ ເຮັດອາຊີບແຍ່ໄຂ່ມົດແດງບໍ່? ແມ່ນ ໆ. ໄປແຍ່ທາງໃດແຕ່ລະມື້? ໂອ້ຍ ເຮົາ ແຖວປ່າດົງພຸ້ນແຫຼະ. ປໍ ຜົມຄືຍາວແທ້ນີ້ຫະ. ປ່າດົງ. ບໍ່ໄດ້ຕັດບໍ່ດຽວນີ້ນະ? ຍັງໆ. ເປັນຈັ່ງໃດຈັ່ງວ່າບໍ່ຕັດ? ຮະ? ໂອ້ ບໍ່ວ່າຊິເຮັດໃຫ້ມັນເປັນໝາກຄືເກົ່ານະ. ໂອ້ ມົດແດງບໍ່ໂຄ ອັນລິງລາຍເບິດອັນນີ້ນະ. ແມ່ນໆ. ໄດ້ອັນນາລິກາມາແຕ່ໃສ ຄືເຕັ້ນຕິກໆຢູ່ນະ. ໂອ້ຍ ຈັກໂມງລະຕອນນີ້ເບິ່ງດູ? 5 ໂມງ. 5 ໂມງເທົ່າໃດ? 5 ໂມງ 5 ນາທີ. ເບິ່ງ ຂ້ອຍຈະເບິ່ງໂມງຂ້ອຍບັດນີ້ 5 ໂມງ 6 ນາທີ. ໂອ້ ເອົາມາແຕ່ໃສອັນນີ້ນະ? ຄືຍັງບໍ່ໄດ້ຕາຍເດ້ນີ້. ໂອ້ ຢູ່ຈັ່ງໃດກິນຈັ່ງໃດປັດຈຸບັນນີ້? ບໍ່ມີຫຍັງກິນເລີຍ. ບໍ່ໄດ້ມີຫຍັງກິນ. ເບິ່ງປີຫຼັງມາດູ ເຈົ້າເປັນໝາກອີກແລ້ວບໍ່ຈັກ. ໂອ້ ເລີ່ມຕິດກັນອີກແລ້ວນີ້. ບໍ່ໄດ້ສະຫົວບໍ່ຈັກອັນນີ້ນະ. ຈັກມື້ແລ້ວບໍ່ໄດ້ອາບນ້ຳນີ້ນະ? ໂອ້ ຄັນຍາມໜາວໆນີ້ບໍ່ໄດ້ອາບເລີຍນະ. ບໍ່ໄດ້ອາບເລີຍ. ອໍ ໂທ້ ບ່າວຊິງ ມົດແດງຄົບຈົນລາຍພີ່ນ້ອງເອີຍ. ຍັງຈຳຂ້ອຍໄດ້ຢູ່ເນາະ. ເກືອບລືມ. ດັງໄຟເຮັດຫຍັງອັນນີ້ນະ? ໂອ້ຍ ດັງ ຈີ່ຫຍັງອັນນີ້ນະ? ຮະ? ຈີ່ອັນນັ້ນ ຈີ່ ເຂົາຈີ່ໄກ່. ດັງໄຟຈີ່ໄກ່. ເຂົາຈີ່ໄກ່ ໄກ່ຕາຍ. ຫຶ? ເອົາໄກ່ມາຄົວ. ເອົາມາໃຫ້ມາຄົວນະ. ໂອ້ຍ ຂອງເຂົາເອີຍ. ເອີ ມີຫຍັງໃຊ້ນີ້? ເຮັດຫຍັງໃຊ້ນີ້ຮະ? ຫຶ? ປ້າ ຄືໄດ້ກະຕ່າມົດແດງຫຼາຍແທ້ນີ້ຮະ? ຈັກອັນກະຕ່າມົດແດງອັນນີ້ນະ? ປ້າໂທ້ ໂອ້ ກະຕ່າມົດແດງບ່າວສິງ. ເອົາ ພີ່ນ້ອງເອີຍ ບ່າວສິງ ຝົນຕົກໄປຢູ່ໃສນະ? ແມ່ນ ຢູ່ໃສ? ມາຢູ່ບ່ອນສັງກະສີເກົ່າຮະ? ເອີ ຝົນຕົກຫວ່າງສອງສາມມື້ຄືນຫຼັງນີ້ ໄປຢູ່ຫັ້ນ. ປີນີ້ເຈົ້າຈະໄປຢູ່ໃສ? ຜ້າຕັງຄືວ່າຂາດໄປແລ້ວປີນີ້ນະ. ຫຶ? ໄປຢູ່ໃສ ຜ້າຕັງຂາດແລ້ວບັດນີ້? ຍັງບໍ່ຮູ້ເລີຍ ຍັງບໍ່ຮູ້ອີກ. ເຮັດຄືໂຈນແທ້ບັດນີ້. ປາດໂທ້ ຜົມກໍຍາວ. ແຕ່ກ່ອນຍັງວ່າບ່າວແອນພາໄປຕັດ. ແມ່ນບໍ່ ມົດແດງກິນ? ບໍ່ແມ່ນແນວອື່ນບໍ່ ເຮັດອັນນີ້ນະ? ແມ່ມົດ. ບໍ່ແມ່ນຕິດໂລກບໍ່ຈັກ. ເຈົ້າບໍ່ໄດ້ຕີມັນບໍ່ ຍາມມັນຂົບ? ແຕ່ວ່າມັນຄືຂົບຫຼາຍແທ້. ກໍມີຄົນມາຫາບໍ່? ຍັງເລີຍ. ບໍ່ມີໃຜມາຫາ. ຈັກມື້ແລ້ວບໍ່ມີຄົນມາຫານີ້? ໂອ້ ຫຼາຍມື້ແລ້ວ. ຫຼາຍມື້ແລ້ວ. ໂອ້ ສຽງປາກຄືປ່ຽນໄປສຽງປາກໄທບ້ານໄດ໋ນີ້ນະ. ຮະ? ຫຼາຍມື້ແລ້ວໄດ໋ວ່າ. ອໍ ໄດ້ຍິນຂ່າວວ່າມັກຜູ້ສາວບໍ່? ບໍ່? ເອົ້າ ຂ້ອຍໄດ້ຍິນເຂົາເວົ້າວ່າແຍ່ມົດແດງທຽວໄປໃຫ້ແຕ່ຜູ້ສາວບໍ່ດຽວນີ້ນະ? ຫຼືວ່າເອົາໄປຂາຍ? ຮະ? ບໍ່ວ່າສິ່ງ ຜູ້ສາວ ຜູ້ຊາຍ. ອໍ ໄດ້ຍິນແຫຼະເນາະ. ຖ້າບໍ່ໄດ້ຍິນໃຜຊິເວົ້າ. ໂອ້ ມີແຕ່ແມ່ມົດແດງແຖວນີ້. ໄປແຍ່ທາງໃດແຕ່ລະມື້ນີ້ນະ? ກໍແຖວປ່າໃນດົງພຸ້ນແຫຼະ. ຈັກໂມງອອກໄປແຍ່? ໄປກໍ 7 ໂມງ 8 ໂມງ. 7 ໂມງ 8 ໂມງເຊົ້າບໍ່? ແມ່ນ. ອໍ ຫຼັງຈາກທີ່ກັບມາຈັກໂມງນະ? ໄດ້ໄຂ່ພຸ້ນລະ. ຮະ? ໄດ້ໄຂ່ມົດແດງພຸ້ນລະ. ໄດ້ໄຂ່ມົດແດງ. ໄປແຕ່ລະມື້ນີ້ໄດ້ບໍ່? ໄດ້. ຈັກຖ້ວຍ? ຄັນໄປຫຼາຍກໍໄດ້ຫຼາຍ. ໄປຫຼາຍກໍໄດ້ຫຼາຍ. ໂອ້ ເວົ້າສຽງບ້ານໄດ້ເດບາດນີ້ ບາດນີ້ພີ່ນ້ອງເອີຍ. ເອົາໄວ້ໃຫ້ບ່າວແອນເດີ ບ່າວແອນຊິມາຊື້ເອົາ ໄດ້ບໍ່? ຫຶ? ໄດ້ບໍ່ ໄວ້ໃຫ້ບ່າວແອນ? ບ່າວແອນກໍຢາກໃຫ້ມົດແດງຢູ່. ຫຼືວ່າມີຄົນສັ່ງແລ້ວບໍ່? ເອີ ໄປແຍ່ໃຫ້ເບິ່ງດູ ຍາມແລງໆນີ້ແຍ່ໄດ້ບໍ່? ໂອ້ ແຍ່ໄວ້ ລົມ ມັນລົມ. ອັນນີ້ຂ້ອຍເຫັນໄຂ່ມົດແດງໃນກົກຫວ້ານະຮະ. ອັນນີ້ເຫັນນີ້ ຮັງບັກໃຫຍ່ ບັກໃຫຍ່ ເຈົ້າແຍ່ເອົາແລ້ວຫຼືຍັງ? ແຍ່ແລ້ວ. ໃຜແຍ່? ມີຄົນມາແຍ່. ໂອ້ຍ ຊິແຍ່ໃຫ້ໄວ ເຮັດດິ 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 ເຮັດດິ. ຂ້ອຍມາມື້ນະ ຂ້ອຍເຫັນມັນ ເຫັນບໍ່ ຮັງມັນດຳໆນະ ຕ່ຳໆ ອັນນີ້ຮະ. ໄປເອົາແຍ່ໃຫ້ເບິ່ງດູ. ໄປໆ ຖື ຖື ຖື. ລົມ ລົມ. ໂອ້ ຢ້ານແຕ່ກິນແຫຼະ ບ່າວສິງນີ້. ເອີ ໃຫ້ເບິ່ງໄດ້ບໍ່ ໃນໆ ໃຫ້ເຂົາເບິ່ງບໍ່? ບໍ່ມີຫຍັງເລີຍ. ບໍ່ມີຫຍັງ ມີແຕ່ກະໂປະກະປ໋ອງຮະ. ແມ່ນ. ເກັບມາຫຍັງຫຼາຍກະດອກກະເດຍແທ້. ໂອ້ຍ ລູກເປົ້າ. ໂອ້ຍ ກອງນ້ຳ. ຮະ? ລູກເອົາໄວ້ກອງນ້ຳ ລູກເປົ້າ. ຕຸກໄວ້ກອງນ້ຳ ກະຕຸກເປົ້າ. ແມ່ນ. ເອີ ເທີ ບ່າວສິງ ພໍດີວ່າຜ່ານມາແຕ່ວຽກ ພີ່ນ້ອງເອີຍ. ທີແລກໆຄິດວ່າຊິບໍ່ເຫັນລາວດອກ ຖ້າວ່າເຫັນລາວ ບ່າວແອນຊິຊື້ໝີ່ມາຝາກລາວຢູ່ ເພາະວ່າປົກກະຕິລາວມັກກິນໝີ່ເນາະ ບ່າວສິງເນາະ. ໝີ່ກັບກາເຟ ສິ່ງທີ່ລາວມັກ. ແຕ່ບ່າວແອນຢ້ານບໍ່ເຫັນລາວ ຖ້າວ່າມື້ອື່ນ ຖ້າວ່າມານີ້ ອາດຊິໄດ້ຊື້ມາຝາກລາວຢູ່ ຖ້າວ່າລາວຢູ່. ຢູ່ຢູ່ບໍ່ມື້ອື່ນ? ຢູ່ ຢູ່ ຢູ່. ປະມານຈັກໂມງຈະໄປວຽກ? ປະມານ 8 ໂມງຂ້ອຍຈະມາຫາ ຖ້າວ່າຢູ່ຫັ້ນນະ. ປະມານນີ້ອະ. ເບິ່ງໂມງເປັນລະວະ 8 ໂມງ. 8 ໂມງ. 8 ໂມງ. 8 ໂມງ 8 ໂມງກວ່າໆເດີ ຈະມາຫາເດີ ຄືວ່າ 8 ໂມງກວ່າ 9 ໂມງນີ້ແຫຼະ ຊິມາຫາລາວ ພໍໄດ້ຊື້ມາມົງມາມ່າມາຕ້ອນມາຝາກລາວເນາະ ພີ່ນ້ອງເນາະ. ເຫັນຊີວິດຄົນແລ້ວກະຮູ້ຕົນສົງສານ ພີ່ນ້ອງເອີຍ ກະບໍ່ໄດ້ຄິດອີ່ຫຍັງມາກມາຍດອກ ສຳລັບບ່າວແອນ ຫຼັງຈາກທີ່ເຫັນລາວກະສົງສານ ເພື່ອນມະນຸດຄືກັນເນາະ ຄົນມີລົມຫາຍໃຈຄືກັນເນາະ ພີ່ນ້ອງເນາະ. ບຸນວາສະໜາມັນກະແຕກຕ່າງກັນນັ້ນແຫຼະ. ໄຟຟ້າບໍ່ໄດ້ລົງມາໃສ່ເຈົ້າບໍ່ນີ້ຮະ ຄືວ່າມັນສູນໄປມາຢູ່ນີ້ນະ? ບໍ່ເລີຍ. ຮະ? ບໍ່ເລີຍ. ບໍ່ໄດ້ລົງມາໃສ່. ນອນຢູ່ມືດໆບໍ່ປັດຈຸບັນນີ້ ຫຼືວ່າຍັງມີວິທະຍຸຄູ່ໃຈຢູ່? ມີຢູ່ເດ້. ຍັງບໍ່ໄດ້ຕາຍບໍ່ນະ? ຍັງໆ. ອໍ ຍັງປ່ຽນຖ່ານໃຊ້ໄດ້ຢູ່. ໂອ້ ອາບແດ່ນ້ຳນະ ມັນຊິເປັນຜົມໜຽວອີກແລ້ວເດ້ຮະ. ໄປໃຫ້ຜູ້ສາວຫວຽດງາມໆ ມັນຕັດຜົມໃຫ້ຫວ່າງຫັ້ນນະເດ້. ຜູ້ສາວຫວຽດ ດັງໄຟຜິງແຕ່ລະມື້ນີ້ແຫຼະ ສະພາບກໍໄດ້ ໂອ້ ດຳແຮງເນາະ ຄຸມື້ນີ້ເນາະ. ແຕ່ກ່ອນບໍ່ໄດ້ດຳເດ້ ພີ່ນ້ອງເອີຍ ຊ່ວງບ່າວແອນມາຫາລາວແຕ່ກ່ອນນະ ລາວບໍ່ໄດ້ດຳຂະໜາດນີ້ ແລະຜົມກໍບໍ່ໄດ້ຍາວຂະໜາດນີ້ ແຕ່ວ່າອັນນີ້ ປໍ ຊົງແບບໄວລຸ້ນຍຸກ 90 ເລີຍ. ຮູ້ຈັກບໍ່ໄວລຸ້ນຍຸກ 90? ໂອ້ ຮູ້ ຮູ້ ບໍ່ຮູ້ເລີຍນະ ບໍ່ຮູ້. ຍາມເຈົ້າໄປຖ້ຳມົດແດງ ເຈົ້າບໍ່ໄດ້ໃສ່ເສື້ອບໍ່ ບັນຍາກາດແບບນີ້ນະ? ໃສ່ເສື້ອນີ້ແມ່ມັນເຕັມໝົດເລີຍເດ້. ແມ່ມັນເຕັມ ແມ່ນ ກໍເລີຍບໍ່ໄດ້ໃສ່. ແມ່ນ ຖ້າສົມມຸດຂ້ອຍມາຫາເຈົ້າມື້ອື່ນນີ້ ຂ້ອຍຈະໃຫ້ເຈົ້າແຍ່ມົດແດງໃຫ້ເບິ່ງໄດ້ບໍ່? ຮະ? ຢ່າແຍ່ໃຫ້ເບິ່ງນະ ໃນຕົ້ນອັນນັ້ນເດີ ອັນນີ້ຮະ ແຍ່ໝົດແລ້ວ. ໃຜແຍ່? ມີຄົນມາແຍ່. ໂຕນັ້ນກໍກະຕ່າມົດແດງຄືກັນບໍ່? ໂຕນັ້ນກໍໄດ້. ແມ່ນ ໆ ໂຕນີ້ກໍກະຕ່າມົດແດງ. ແມ່ນ ເອົາມາແຕ່ໃສ ຊື້ບໍ່? ໂອ້ຍ ກະຕ່າເອົາມາແຕ່ໂຮງງານ. ກະຕ່າມາແຕ່ໂຮງງານ. ໄມ້ແຍ່ມົດແດງກໍຫຼາຍອີ່ຫຼີ ແຍ່ເທື່ອລະສອງກະຕ່າບໍ່ ຍັງວ່າໄມ້ຫຼາຍແທ້. ບໍ່ ຮັງຕາມຮັງສູງເດ້. ຮັງສູງນີ້ຕໍ່ໄມ້ ຕັດໄມ້ປ່ຽນເດ້. ຕັດໄມ້ປ່ຽນ. ແມ່ນ. ຢ່າແລ້ວຂຸດກະປູເນາະ. ເຫັນເຈົ້າຕັ້ງແຕ່ຂຸດກະປູພຸ້ນແຫຼະເນາະ. ແມ່ນ ແລ້ວກໍບໍ່ໄດ້ເຫັນເລີຍ. ພີ່ນ້ອງເອີຍ ໄດ້ຫຍັງກິນແລງມື້ນີ້ນະ? ຍັງບໍ່ໄດ້ມີຫຍັງເລີຍ. ຍັງບໍ່ໄດ້ມີຫຍັງກິນເລີຍ. ຄືຝົນຊິຕົກເນາະ ເຈົ້າວ່າບໍ່ມື້ນີ້? ຕາເວັນຖືເກິ່ງເນາະ. ເອົາແຫຼະ ອັນນີ້ພີ່ນ້ອງເອີຍ ຄ້າຍໆວ່າຝົນຊິຕົກນີ້ແຫຼະ. ເຈົ້າຈື່ບໍ່? ເຈົ້າໄດ້ຍິນສຽງຂ້ອຍຮ້ອງເມື່ອກີ້ນີ້? ຈື່ຢູ່. ຈື່ຢູ່. ຈື່ຫຍັງ? ຈື່ສຽງລົດ ຫຼືຈື່ສຽງຄົນ? ກໍມັນບໍ່ໄດ້ຮ້ອງຫັ້ນນະ. ປົກກະຕິນະ ມີຄົນມາຮ້ອງບໍ່ ຫຼືບໍ່ໄດ້ມີ? ບໍ່ມີເລີຍເດ້. ຂາດເບິດເລີຍເດ້ ແພເຈົ້າກໍໄດ້. ເຕີ ບ່າວສິງເອີຍ ບ່າວສິງ ມັກຜູ້ສາວ ແຕ່ລະມື້ເອົາແຕ່ມົດແດງມາໃຫ້ຜູ້ສາວກິນ. ຈັບກະຕ່າມົດແດງໃຫ້ເບິ່ງດູ ຊິຖ່າຍຮູບກັບກະຕ່າມົດແດງນີ້ໄວ້. ເອົາເຕີ ພີ່ນ້ອງເອີຍ ແຕ່ລະມື້ນີ້ວຽກງານຂອງເພິ່ນຈະໄປແຍ່ໄຂ່ມົດແດງ. ຄິດວ່າຈະບໍ່ເຫັນເດ້ແວ່ມື້ນີ້ ແຕ່ວ່າເຫັນ. ບໍ່ໄດ້ໜາວບໍ່ນອນຄູ່ມື້ນີ້ນະ? ສຸມໄຟເດ້. ສຸມໄຟ ສຸມທຸກມື້ບໍ່? ແຕ່ລະມື້ຕ້ອງສຸມ. ກາງຄືນກໍມີລົດແລ່ນຜ່ານຄືເກົ່າບໍ່ ປັດຈຸບັນນີ້ກໍໄດ້? ກໍແລ່ນຕະຫຼອດນະ. ແລ່ນຕະຫຼອດ. ແລ່ນຕະຫຼອດເນາະ. ໂອ້ ຕະ ລູບເບິ່ງດູໜວດຮະ. ໂອ້ ຄືເນາະ ຄືແຮງອີ່ຫຼີ ລູບໜວດເລີຍ. ບ່າວສິງ ພີ່ນ້ອງເອີຍ ອັນນີ້ຜູ້ສາວແນມເດ້ນະ ອັນນີ້ສາວແນມເຈົ້າບໍ່ນະ? ອັນນີ້ສາວຂະຫຍາ ສາວມາຂະຫຍາ ກາງ. ຮູ້ຈັກອີກ? ເຄີຍເຫັນເຂົາບໍ່? ເອີຍ. ໂອ້ ເຄີຍເຫັນອີກ. ນີ້ເດ້ ຍິ້ມເລີຍ. ໂອ້ ບ່າວສິງ ໂອ້ ບ່ອນຢູ່ບ່ອນນອນກໍໄດ້ ໂອ້ຍ ພີ່ນ້ອງເອີຍ ໂອ້ ຈັກມີແຕ່ສັງ ມີແຕ່ກະໂປະກະປ໋ອງ ໂອ້ ທົ່ວເບິດ. ໄປອາບນ້ຳໃຫ້ເບິ່ງດູ ຊິຈ້າງເງິນນີ້ 20 ພັນ ໃຫ້ໂດດນ້ຳນີ້ 20 ພັນ. ເອີ ຄັນບໍ່ຈ້າງເງິນ 20 ພັນ ກໍມື້ອື່ນຊິຊື້ໝີ່ມາມ່າມາໃຫ້ ກັບກາເຟມາໃຫ້ ກາເຟຖົງໜຶ່ງ ມື້ອື່ນນະ ຂ້ອຍຈະມາຫາເຈົ້າ ແລ້ວຂ້ອຍໃຫ້ເຈົ້າແຍ່ມົດແດງໃຫ້ ແລ້ວຂ້ອຍຊິຊື້ເອົາເລີຍເດີ. ນີ້ເດ້ ພາກັນແຍ່ຕາມນີ້ ນີ້ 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 ແຍ່ໄປຕາມກົກບົກນີ້ ໂອ້ຍ ກໍເຫຼືອກິນແຫຼະນີ້ ໄດ້ບໍ່? ແຍ່ມົດແດງແລ້ວຂ້ອຍກໍຊື້ເອົາເລີຍ ແບບວ່າບໍ່ໄດ້ຍາກໄປຂາຍໃຫ້ຜູ້ອື່ນເລີຍນະ ເອົາບໍ່? ຮະ ເອົາບໍ່? ຍັງບໍ່ໄດ້ຕຶງບໍ່? ຍັງ ຍັງ. ອໍ ຄືວ່າຝົນຕົກໃສ່ມັນເລີຍໃດ໋. ຍັງ. ໄຂ່ລີບ ມີແຕ່ໄຂ່ລີບ. ໄຂ່ລີບມັນເຂົາຊື້ຖ້ວຍ 10 ພັນບໍ່ ຫຼື 5 ພັນ? ຖ້ວຍໄກ່ຖ້ວຍນ້ອຍຖ້ວຍ 10. ຖ້ວຍໄກ່ຖ້ວຍນ້ອຍຖ້ວຍ 10. ຖ້າຖ້ວຍໃຫຍ່ເດ້ຊະ? ໂອ້ ໃຫຍ່ຖ້ວຍ 20 ເດ້. ຖ້ວຍລະ 20 ພັນ. ແຖວນີ້ຄືຈະບໍ່ມີແລ້ວມົດແດງເນາະ ເຈົ້າແຍ່ເບິດແລ້ວເນາະ. ເອີ ເດ້ນີ້ ບໍ່ແມ່ນບໍ່ ໃນປາຍໄມ້ເຊືອກເດ້ ນີ້ ແມ່ນບໍ່ ມົດແດງນີ້ ນີ້ນະ ນີ້ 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 ບໍ່ແມ່ນເດ້. ບໍ່ແມ່ນບໍ່? ສາທິດໃຫ້ເບິ່ງດູວິທີການແຍ່ນະ ຢາກເຫັນແຍ່ນີ້ນະ. ໄດ້ບໍ່ໄດ້ກໍຢ່າມັນ. ດຽວມື້ອື່ນຊິມາຫາລາວກ່ອນພີ່ນ້ອງເອີຍ ຜ່ານມາແທ້ນີ້ ຢ່າພາໄປປະໄດ້ມື້ອື່ນນະ. ໄປທາງໃດດອກມື້ອື່ນ. ເບິ່ງໂມງໂລດ ປະມານ 8 ໂມງປາຍໆ 8 ໂມງກວ່າໆນີ້ 8 ໂມງເຂົ້າ 9 ໂມງນີ້ຕ້ອງເຫັນຂ້ອຍມາຫາເຈົ້າ. ນີ້ແຫຼະ ຊິມາອັບເດດລາວໃຫ້ເບິ່ງກ່ອນພີ່ນ້ອງເອີຍ. ເພາະບ່າວແອນຜ່ານມາທາງນີ້ນະ ສອງເທື່ອແລ້ວເນາະ ແຕ່ວ່າບໍ່ເຫັນລາວ ກໍເລີຍມາມື້ນີ້ກະເຫັນລາວ ເອີ້ນບ່າວສິງ ເອີ ວ່າ ເອີ ແຕ່ວ່າຜົມນີ້ແຫຼະພີ່ນ້ອງເອີຍ ຍາວອີ່ຫຼີບາດນີ້. ແຕ່ກ່ອນຍັງວ່າມີຜູ້ໃຫຍ່ໃຈດີເນາະ ຝາກເງິນມາໃຫ້ບ່າວແອນຊື້ເຄື່ອງຊື້ຂອງມາໃຫ້ລາວຕະຫຼອດເນາະ ແຕ່ວ່າປັດຈຸບັນນີ້ທາງເພິ່ນບໍ່ໄດ້ຝາກມາໃຫ້ແລ້ວ ທາງບ່າວແອນກໍເລີຍບໍ່ມີງົບຊື້ມາໃຫ້ເນາະ. ແຕ່ກ່ອນບ່າວແອນຈະມີງົບຈະຊື້ມາໃຫ້ລາວເລື້ອຍໆ ເລື້ອຍໆເດ້ພີ່ນ້ອງເອີຍ. ອາທິດໜຶ່ງເທື່ອໜຶ່ງ ອາທິດໜຶ່ງເທື່ອໜຶ່ງ ຊື້ມາໃຫ້ລາວກໍແຕ່ກ່ອນນະເບິດເທື່ອລະ 3 ແສນ 4 ແສນພຸ້ນເດ້ພີ່ນ້ອງເອີຍ ແຕ່ກ່ອນນະ. ແຕ່ວ່າປັດຈຸບັນນີ້ກໍບໍ່ມີແລ້ວ ກໍມີແຕ່ວ່ານີ້ແຫຼະ ມີເງິນຕົວເອງກໍຊ່ອຍໄດ້ເລັກໆນ້ອຍໆ ຊື້ພວກນີ້ແຫຼະ ເປັນໝີ່ມາມ່າບໍ່ ຫຼືວ່າອີ່ຫຍັງກະໄດ້ເນາະພີ່ນ້ອງເນາະ ເພື່ອບັນເທົາຊີວິດຂອງລາວໄປໃນເລັກໆນ້ອຍໆ. ນີ້ມີແຕ່ຜູ້ສາວແນມໄດ້ບ່າວສິງນີ້. ໂອ້ ບ່າວສິງ ຂ້ອຍເຫັນພໍ່ເຈົ້າຄືກັນກັບເຈົ້ານີ້ແຫຼະ ຂ້ອຍເຫັນແລ້ວ. ແຕ່ວ່າຂາລາວຫັ້ນ ລາວເປັນແຕ່ດົນບໍ່ ຕີນລາວນະ? ໂອ້ ເປັນແຕ່ ໂອ້ ເຈົ້າກໍເຫັນບໍ່ ອັນຕີນລາວເປັນ ອັນເປັນບາດເປັນແຜຫັ້ນໃດ໋? ເຫັນ ເຫັນ. ລາວເປັນແຕ່ດົນແລ້ວສະແດງວ່າ. ແຕ່ວ່າລາວກໍບໍ່ໄດ້ເຊົາເລີຍໃດ໋. ແຕ່ວ່າລາວເປັນຄົນຫູໜວກເນາະ ດຽວນີ້ເນາະ. ລາວບໍ່ໄດ້ຍິນ. ຕອນເຈົ້າອອກມາແຕ່ລາວກະ ລາວກໍໄດ້ຍິນບໍ່? ຫູລາວ ຫຼືວ່າບໍ່ໄດ້ຍິນເລີຍ? ບໍ່ໄດ້ຍິນເລີຍ. ບໍ່ໄດ້ຍິນແລ້ວ. ຂ້ອຍເຫັນລາວມື້ນະ ລາວເຮັດຖ່ານຢູ່ ລາວເຮັດຖ່ານຢູ່. ຂ້ອຍໄປພໍດີວ່າເຫັນລາວລົງຖ່ານຢູ່. ນົກມັນແລ່ນວ່າຊິງ ເດ້ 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 ຂ້າມທາງ ເດ້ ເດ້ ເດ້. ບັນຍາກາດກໍໜາວຂະໜາດ. ຈ້າງໃຫ້ບ່າວສິງອາບນ້ຳໃຫ້ເບິ່ງບໍ່ເນາະ ພີ່ນ້ອງເນາະ. ຄັນຈ້າງຊິອາບບໍ່ນ້ຳໃຫ້ເບິ່ງນີ້ນະ? ກໍລົງນີ້ບໍ່ໄດ້ອາບເລີຍ. ຈ້າງກໍບໍ່ອາບບໍ່? ສົມມຸດຈ້າງ 20,000 ໃຫ້ອາບນີ້ນະ. ຢາລະຫົວເຈົ້າເອົາມາແລ້ວບໍ່ ໃນອັນນັ້ນຫະ? ຂ້າງເຮືອນສາວທອງມີເຈົ້າເອົາມາແລ້ວ ປະເລີຍ. ພີ່ນ້ອງເອີຍ ບັນຍາກາດກະເລີ່ມໜາວເດ້ ພີ່ນ້ອງເອີຍ. ໃຜຕັດເຮັດຫຍັງໄມ້ນະຫັ້ນນະ? ເຂົາບໍ່ຕັດ ເຈົ້າຂອງທີ່ເຂົາບໍ່? ເຈົ້າມາຕັດ ໄປນັ້ນຊື່ ໄປເຮັດແປ້ນປູບໍ່? ບໍ່ແມ່ນບໍ່ ເຂົາຍຶດຖ່ານ? ບໍ່. ຄິດວ່າເຂົາຍຶດຖ່ານບໍ່ເນາະ ເຂົາເຮັດແປ້ນປູຊື່ໆ ທາງບ່າວສິງລາວວ່າ. ເອົາ ພີ່ນ້ອງເອີຍ ກະເອົາອັນນັ້ນໄວ້ກ່ອນ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ເຊິ່ງມາມື້ນີ້ກໍໄດ້ມາເຈີບ່າວສິງເນາະ. ລາວວ່ານີ້ແຫຼະ ຊິແຍ່ໄຂ່ມົດແດງໃຫ້ບ່າວແອນເບິ່ງ ແລ້ວກໍໃຫ້ລາວອາບນ້ຳໃຫ້ເບິ່ງພ້ອມ. ເອົາ ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ຕິດຕາມເດີພີ່ນ້ອງເດີ. ເອົາ ສະບາຍດີບ່າວສິງ.